ໂອ້ໂຫ FC ແຟນຄລັບ ກູ້ໄພໄທອຸດສ່າອອກຈາກປ່າດົງພົງໄພລ່ອງແຈ້ງ ມາເຖິງວຽງຈັນ ຄິດວ່າຈະໄດ້ພັກໄດ້ຜ່ອນ ພາກັນຜູກຄໍຕໍ່ແຂນ ທີມງານກູ້ໄພທາງຝັ່ງລາວຕ້ອນຮັບຄັບຄາໜາແໜ້ນ. ຕາເວັນບໍ່ທັນຕົກດິນ ກູ້ໄພນາກນ້ອຍຂໍຄວາມຊ່ວຍເຫຼືອກູ້ໄພໄທ ມຸ່ງໜ້າໄປທີ່ຮ່ອງສຸພາບ ເຊິ່ງເປັນຄອງນ້ຳ ໄປຊ່ວຍຄົນຕົກນ້ຳໃນຄ່ຳຄືນມື້ນີ້ອີກແລ້ວ ສົດໆຮ້ອນໆ ກຳລັງພາກັນດຳເນີນການຢູ່. ສະບາຍດີ FC ແຟນຄລັບ ໂອ້ຍ ຕັ້ງແຕ່ກູ້ໄພໄທຢຽບຜືນແຜ່ນດິນລາວ ມີແຕ່ແນວຫຍຸ້ງໆ ມີແຕ່ວຽກ ມີແຕ່ການ ມີແຕ່ງານ ເຮັດໃຫ້ກູ້ໄພໄທຈົນບໍ່ໄດ້ພັກໄດ້ຜ່ອນ ຄິດວ່າອອກຈາກລ່ອງແຈ້ງມາ ມື້ນີ້ຈະເປັນມື້ທີ່ເຂົາພັກເຂົາຜ່ອນ ທັງກູ້ໄພທັງວຽງຈັນກໍຈະໄດ້ພາກູ້ໄພໄທໄດ້ເຂົ້າໄປເຫັນໄຟແສງສີນະຄອນຫຼວງ ໄດ້ເຂົ້າໄປເຫັນນະຄອນຫຼວງວຽງຈັນອີ່ຫຼີວ່າມັນເປັນແນວໃດຍາມຄ່ຳຄືນນັ້ນນະ. ຂ້ອຍກໍຄິດວ່າມັນຕ້ອງເປັນແນວນັ້ນແຫຼະວ່າຊັ້ນເດ. ມາເຖິງອັນນະວຽງຈັນປະມານຊ່ວງບ່າຍໆ ແລ້ວກໍພາກັນໄປຜູກຄໍຕໍ່ແຂນ ຜູກຄໍຕໍ່ແຂນ ຜູກໄປຜູກມາ ເອົ້າ ຮອດປະມານຊົ່ວໂມງສອງຊົ່ວໂມງແຫຼະ ຂ່າວບໍ່ຄ່ອຍດີກໍເຂົ້າມາອີກແລ້ວ. ມີຄົນຕົກນ້ຳຢູ່ທາງຮ່ອງສຸພາບ ເຊິ່ງກູ້ໄພນາກນ້ອຍເປັນກຳລັງຫຼັກເນາະ. ນາກນ້ອຍນີ້ກໍຄືກູ້ໄພນັກປະດານ້ຳຫັ້ນແຫຼະ ທາງນ້ຳຫັ້ນແຫຼະ ຜູ້ຊ່ຽວຊານທາງນ້ຳຂອງບ້ານເຮົານັ້ນແຫຼະ. ເພິ່ນກໍເລີຍຂໍກຳລັງເສີມຈາກກູ້ໄພໄທ ຂໍໃຫ້ປິດຈອບໂຕນີ້ຊະ ກ່ອນຈະໄປປະເທດໄທຫັ້ນນະ. ບໍ່ຮູ້ວ່າມື້ໃດຈະໄດ້ມາຮ່ວມງານກັນໃໝ່ ກໍເລີຍຕິດຕໍ່ມາທາງກູ້ໄພໄທບໍ່ລໍຊ້າ. ຜູກຄໍຕໍ່ແຂນກໍຊິມີການຍົກກັນແດ່ ຊິມີການກິນກັນແດ່ແລ້ວບາດນີ້. ບໍ່ສົນໃຈແລ້ວ ຊີວິດຂອງຄົນມັນສຳຄັນກວ່າ. ໄປ ເຫັນທັງອັນນະ ປອນ ຈັກກິດກໍໄປ ເຫັນຫຼາຍຄົນເລີຍທີ່ໄປນະທ່ານຜູ້ຊົມເອີຍ. ປະມານຫ້າຫົກຄົນນະ ຫຼືວ່າອາດຈະຫຼາຍກວ່ານັ້ນແຫຼະທ່ານຜູ້ຊົມ. ນ້ຳກໍຄວາມເປື້ອນໄປຢູ່ຫັ້ນໝົດ ເພາະວ່າມັນເປັນຄອງລະບາຍນ້ຳສະໄໝກ່ອນ. ຄອງໂຕນີ້ນະ ເຂົາຂຸດເອົາມາເພື່ອປ້ອງກັນເມືອງວຽງຈັນ ປ້ອງກັນພະລາຊະວັງ ບໍ່ໃຫ້ຂ້າເສິກເຂົ້າມາໂຈມຕີໄດ້ງ່າຍໆເນາະ. ເປັນລັກສະນະຄືກຳແພງເມືອງນີ້ແຫຼະ ແຕ່ເຮັດເປັນຄອງກັນນ້ຳໄວ້. ຫຼັງຈາກໝົດຍຸກນັ້ນມາແລ້ວ ກໍເປັນຄອງລະບາຍນ້ຳຂອງນະຄອນຫຼວງວຽງຈັນ. ຫຼາຍບ້ານກໍຕໍ່ທໍ່ເຂົ້າມາລົງຫັ້ນ ເປັນຄອງລະບາຍນ້ຳເມືອງວຽງຈັນ ໃຫ້ໄປລົງໃສ່ກັບຄອງໂຕນີ້. ຄັນບໍ່ລົງໃສ່ນ້ຳຂອງ ກໍຈະລົງໃສ່ບຶງທາດຫຼວງ. ແຕ່ຂ້ອຍເບິ່ງຮ່ອງສຸພາບນີ້ກໍໜ້າຈະລົງໃສ່ນ້ຳຂອງບໍ່ທ່ານຜູ້ຊົມ. ເຊິ່ງເປັນຄອງກໍນ້ຳກໍບໍ່ຄ່ອຍສະອາດໄດ໋ທຸກຄົນເອີຍ. ຄົວເຮືອນຢູ່ໃນນີ້ບໍ່ຈັກກີ່ແສນຄົວເຮືອນ ຄົນເປັນລ້ານຄົນ ປ່ອຍນ້ຳລົງຫັ້ນ. ແຕ່ກູ້ໄພໄທບໍ່ໄດ້ຄິດແບບນັ້ນ. ປອນ ຈັກກິດແກ້ເຄື່ອງໃສ່ຢ່າງດຽວ ທ່ານຜູ້ຊົມ FC ແຟນຄລັບ. ລາຍລະອຽດໃຫ້ທຸກຄົນໄປເບິ່ງຄລິບວິດີໂອດັ່ງກ່າວນີ້ກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ບໍ່ເຫັນໄລຟ໌ສົດ ເບິ່ງຈັ່ງໃດ ຄລິບໃຫ້ເຮົາເດີ ຄລິບໃຫ້ ໂຍນລົງພຸ້ນໂລດ ສົດເລີຍ. ໂທລະສັບມັນກໍໄດ້ ໂອ້ ອັນນັ້ນ ເຂົ້າເພຈໂຕໄລຟ໌ສົດນີ້ນະ. ຮະ? ເຂົ້າເພຈໂຕນີ້. ມັນຊ້ານະ. ແມ່ນ. ເນັດເຈົ້າເບິດຕິ? ບໍ່ ໄດ້ຂຶ້ນມາແລ້ວ ປອງລອງປອງແປງມາແລ້ວ. ເນັດຕິດຕາມເລີຍ ມີສອງອັນ. ໂອ້ ມັນມືດ ມັນມືດ. ນີ້ເຫັນບໍ່? ຂໍໃຫ້ພົບເຫັນໄວໆເດີ ສູ້ໆ ຂອບໃຈເດີເຈົ້າ. ເບິ່ງນີ້ຫວາ. ໄປທາງນີ້. ສຽງຈາມເຂົ້າໃນແມ່ຮີ ມຶງກໍເວົ້າດີດູ ເວົ້າໃຫ້ເວລາເປັນສີສັນນະ. ສະບາຍດີ ສະບາຍດີ 195 ຄົນ. ທີມງານກູ້ໄພນາກນ້ຳ ຕອນນີ້ທີມງານເຮົາກຳລັງໄປພຸ້ນ ຮອດພຸ້ນລະ. ໄປດຳແລ້ວນີ້. ດແຮງ ມື້ແລງເມືອອາບນ້ຳໃຫຍ່. ຂໍໃຫ້ພົບເຫັນໄວໆເດີ ຂອບໃຈເດີເຈົ້າ. ໂອ້ ບໍ່ບອກຂ້ອຍເລີຍ. ສູ້ໆເດີ ຂອບໃຈເດີ. ຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃຫ້ທີມງານພວກເຮົາ. ໂອ້ ເອົາໂຕະມານຳເລີຍ. ໃຜ? ໄປເບິ່ງ. ສະບາຍດີ 81 ຄົນ 181. ເບິ່ງຢ່າງໃດເປັນ 81? ມີທັງທີມໄທ ທີມລາວ. ບໍ່ຕີກັນຕິ ບໍ່ຜິດກັນຕິ. ທີມໄທຊື່ຫຍັງກໍບໍ່ຮູ້ ທີມໄທ ທີມອ້າຍປອນ. ໂອ້ ຈົມຄົນດຽວເດີເຈົ້າ. ຫາປູຫາປາ. ສະບາຍດີແມ່ ໄລຟ໌ສົດນະ. ໂອ້ ຮະ ເປັນຫ້ອງນ້ຳຜີສິງຢູ່ນະເຈົ້າ. ແມ່ຄິວອາ ອ້າຍຄິວອາ. ເອົາ ມັນຊິຮ້າຍເກາະ ຖ່າຍກໍບໍ່ໄດ້ຫວາ ມັນຊິຮ້າຍ. ເອົາໃຈຊ່ວຍທີມງານກູ້ໄພເດີ ສູ້ໆ ຂອບໃຈເດີ. ຈົມປະມານ 4 ໂມງເຈົ້າ. ຕ້ອງຂໍຂອບອົກຂອບໃຈເນາະ ທັງວິດີໂອຂອງກູ້ໄພ ໜ້າຈະເປັນນາກນ້ອຍ ທີມນັກດຳນ້ຳ ຫຼືວ່າມະນຸດກົບ ໜ່ວຍກູ້ໄພມະນຸດກົບຂອງປະເທດລາວຂອງພວກເຮົານັ້ນເອງ ກໍໄດ້ຝີໄມ້ລາຍມືມາຈາກໃສ ກໍໄດ້ມາຈາກໄທຫັ້ນແຫຼະ. ຊ່ວງໜຶ່ງເຂົາເຈົ້າກໍສົ່ງກັນໄປຮ່ຳໄປຮຽນ ໄປຖອດຖອນບົດຮຽນຢູ່ທາງຝັ່ງນັ້ນ. ຄືທຸກທີມງານກູ້ໄພລາວນີ້ລ້ວນແລ້ວແຕ່ຮູ້ຈັກມັກຄຸ້ນກັບທີມງານກູ້ໄພໄທໝົດ ເພາະວ່າເປັນສາຂາແຕກໜໍ່ກໍ່ແໜງອອກມາ ເຖິງວ່າເປັນຄົນລະປະເທດກໍຢ່າ ແຕ່ວ່າ DNA ກູ້ໄພທາງຝັ່ງລາວຢູ່ທາງວຽງຈັນສ່ວນໃຫຍ່ນີ້ ກູ້ໄພໃຫຍ່ໆດັງໆນະ ກໍມາແຕ່ຝັ່ງນັ້ນໝົດແຫຼະເນາະ ໄປຮຽນຝີໄມ້ລາຍມືພຸ້ນແຫຼະ ໄດ້ກູ້ໄພໄທໄດ້ເປັນອາຈົງອາຈານມາພຸ້ນແຫຼະ. ແຕ່ມື້ນີ້ນີ້ເນຍເນາະ ກໍຄິດວ່າຈະເປັນມື້ພັກມື້ຜ່ອນສຳລັບກູ້ໄພໄທ ແຕ່ກະດັນມີເຄສໃໝ່ໃຫ້ເຮັດທ່ານຜູ້ຊົມ. ແຕ່ວ່າຄວາມຈິງນີ້ ກູ້ໄພລາວເຮັດໄດ້ບໍ່ເຄສສ່ຳນີ້? ໄດ້ ໄດ້ ໄດ້. ແຕ່ວ່າດ້ວຍຄວາມວ່ານານໆທີ ທັງພີ່ທັງນ້ອງກູ້ໄພທາງຝັ່ງນັ້ນ ມາຫາກັນທັງທີ ເຫດການນ້ອຍ ເຫດການໃຫຍ່ ກໍຕ້ອງຈັບມືສາມັກຄີກັນຄືເກົ່າເໝືອນເດີມທ່ານຜູ້ຊົມ. ບໍ່ຕ້ອງແບ່ງແຍກວ່າກູ້ໄພໄທລາວ ບໍ່ຕ້ອງແບ່ງແຍກວ່າ ງານນ້ອຍງານໃຫຍ່ ຊ່ວຍກັນໝົດ ເພື່ອຢາກໃຫ້ກູ້ໄພໄທກ່ອນກັບບ້ານ ໃຫ້ໄດ້ບຸນໄດ້ກຸສົນໃນການຊ່ວຍເຫຼືອພີ່ນ້ອງຊາວລາວໃຫ້ມັນໄດ້ຫຼາຍທີ່ສຸດນັ້ນເອງເນາະ. ເອົາ ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ແຫຼະທ່ານຜູ້ຊົມ FC ແຟນຄລັບຊາວລາວ ແລະກະໄທ ໂດຍສະເພາະພີ່ນ້ອງຊາວໄທ ກະໃຈຈົດໃຈຈ່ອ ຢາກເຫັນການເຄື່ອນໄຫວຂອງກູ້ໄພໄທວ່າ ເດີນມາຮອດວຽງຈັນລະໄປໃສມາໃສແລ້ວວ່າຊັ້ນເດ. ກະທຸກຄົນກະຄົງຈະໄດ້ເຫັນແລ້ວແຫຼະ ກະຝາກກົດໄລກົດແຊກັນແລ້ວກັນ. ທີ່ສຳຄັນຢ່າກົດຂ້າມໂຄສະນາເດີ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ຢາກສົ່ງກຳລັງແຮງໃຈໄປໃຫ້ກູ້ໄພໄທລາວ ທີ່ໄປຊ່ວຍກູ້ໄພຄົນຕົກນ້ຳຢູ່ວຽງຈັນ ສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.